ການສ້າງຊຸດກົດເກນຂອງນັກເທຣດມືອາຊີບ. ນັກເທຣດມືອາຊີບບໍ່ໄດ້ທີ່ຈະໃຊ້ສັນຍານ100%ສະເໝີໄປ, ແຕ່ຈະເນັ້ນເຮັດຕາມກົດ ແລະ ແຜນທີ່ຕົວເອງວາງໄວ້ຢ່າງສະໝ່ຳສະເໝີ ແລະ ມີວິໄນໃຫ້ກັບຕົນເອງເທົ່ານັ້ນ. ຖ້າຕັ້ງກົດຂຶ້ນມາ, ສ້າງແຜນຂຶ້ນມາແລ້ວ, ເຮົາກໍຕ້ອງເຮັດໃຫ້ມັນຢ່າງສະໝ່ຳສະເໝີ ເພື່ອທີ່ຈະຢູ່ລອດກັບຕະຫຼາດໄດ້. ທຸກຄົນຮູ້ບໍ່ວ່ານັກເທຣດມືອາຊີບເປັນຫຍັງເຂົາຄືມີກຳໄລຕະຫຼອດ? ແລ້ວທີ່ທຸກຄົນເຂົ້າໄປເທຣດເປັນຫຍັງຄືຂາດທຶນ? ເປັນຫຍັງຄືຕິດລົບ? ນີ້ແຫຼະສາເຫດມັນມາຈາກກົດ, ກົດທີ່ທຸກຄົນສ້າງຂຶ້ນມາໃຊ້ກັບຕົນເອງ, ສ້າງຂຶ້ນມາເພື່ອໃຫ້ເຮັດຕາມ, ເພື່ອໃຫ້ຕົວເອງມີວິໄນກັບຕະຫຼາດ ແລະ ສາມາດຢູ່ລອດໄດ້ແບບຍາວນານ. ອັນນີ້ແຫຼະເຂົາເອີ້ນວ່າຊຸດກົດຂອງນັກເທຣດມືອາຊີບ. ຫົກກົດເກນທີ່ທຸກຄົນຕ້ອງເຮັດ ແລະ ທຸກຄົນຕ້ອງມີ ນັ້ນກໍຄື ໜຶ່ງ ການບໍລິຫານທຶນ, ສອງ ການບໍລິຫານອາລົມ, ສາມ ການບໍລິຫານຄວາມສ່ຽງກ່ອນທີ່ຈະເຂົ້າເທຣດທຸກໆຄັ້ງ, ສີ່ ການຕັ້ງເປົ້າໝາຍທີ່ຊັດເຈນໃຫ້ກັບຕົນເອງ, ບໍ່ວ່າຈະເປັນເປົ້າໄດ້ ຫຼື ເປົ້າເສຍກໍຕາມ. ຫ້າ ກົດຢຸດ, ຢຸດເມື່ອເວລາທີ່ແພ້ໃຫ້ກັບຕະຫຼາດ, ເພາະວ່າເຮົາຈະບໍ່ເຂົ້າແກ້ພອດໃນຊ່ວງທີ່ຕົວເອງອາລົມຮ້ອນ ຫຼືວ່າຊ່ວງທີ່ແພ້ຢູ່ກັບຕະຫຼາດຢູ່. ເຮົາຈະໄປເຂົ້າໃນຊ່ວງທີ່ຕະຫຼາດມັນງາມເທົ່ານັ້ນ. ຫົກ ກໍຄື ຈົດບັນທຶກ. ກົດນີ້ແມ່ນຕ້ອງໄດ້ໃຊ້ ແລ້ວກໍຕ້ອງໄດ້ເຮັດແນ່ນອນທຸກຄົນ, ການຈົດບັນທຶກກ່ຽວກັບການເທຣດຂອງຕົວເອງ ວ່າພາຍໃນໜຶ່ງອາທິດນີ້ນະ ເຮົາເທຣດໄປ7 ມື້, ເຮົາເຂົ້າໄປແຕ່ລະມື້ ເຮົາເຈີຕະຫຼາດແບບໃດ? ເຮົາແພ້ຍ້ອນຕະຫຼາດແບບໃດ? ເຮົາຊະນະຍ້ອນຕະຫຼາດແບບໃດ? ໃຊ້ເວລາໄປເທົ່າໃດ? ໃຊ້ທຶນໄປເທົ່າໃດ? ໄດ້ກຳໄລເທົ່າໃດ? ຂາດທຶນເທົ່າໃດ? ອັນນີ້ຄືຈະໂນດໄວ້ເບິດ ແລະ ຈົດບັນທຶກໄວ້ ເພື່ອຈະນຳມາປັບປຸງ ແລະ ແກ້ໄຂໃນກໍລະນີທີ່ເຮົາແພ້ຕະຫຼາດ, ແຕ່ຈະນຳມາໃຊ້ຊ້ຳໃນກໍລະນີທີ່ເຮົາຊະນະຕະຫຼາດນັ້ນເອງ. ການທີ່ນັກເທຣດມືອາຊີບສ້າງກົດຂຶ້ນມາແບບນີ້ ເພື່ອບໍ່ເຮັດໃຫ້ຕົວເອງຫຼົງລະເລີງໄປກັບກຳໄລ ຫຼືວ່າຄວາມໂລບຫຼາຍ. ເຮົາຈະເນັ້ນປົກປ້ອງທຶນ, ປົກປ້ອງກຳໄລຂອງຕົນເອງ ເພື່ອໃຫ້ຢູ່ລອດແບບໄລຍະຍາວ ແລະ ມີວິໄນໃຫ້ກັບຕົນເອງ ເພື່ອຈະສາມາດໄປກັບຕະຫຼາດ ຫຼືວ່າເຂົ້າສູ່ວົງການເທຣດໄດ້ດົນ ແລະ ສາມາດສ້າງເງິນຈາກການເທຣດ ເພື່ອໃຊ້ຈ່າຍໃນຊີວິດປະຈຳວັນ. ສຳລັບການເທຣດກະມີຄວາມສ່ຽງເນາະທຸກຄົນເນາະ, ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນສະເໝີ.